ສະບາຍດີ ເຂົ້າຊ່ອງທີ່ພັກເຮົາໄທຊິງ EP ທີ 2. ເອົາກັບໄປ ພໍດີເລີຍເນາະ ຄັນລົດມາໄດ້ນີ້ ໃນນີ້ນີ້ ຮົ່ມພໍດີເລີຍ. ບັນຍາກາດນ້ຳຕົກຕາດ ມັນເຫັນໄດ້ເຖີ ພາໄປເບິ່ງນາລີ ຮະ? ໂອ້ຍ ຫຍັງອະ? ນັ່ງໃໝ່ນີ້ ໂດດ ໂດດ ໂອ້ຍ. ນັ່ງເລີຍທຸກຄົນ ເຢັນ ມັນເສຍແຕ່ມັນກັບກ້ອງບໍ່ໄດ້ວ່າ ກັບຈາກກ້ອງຫຼັງເປັນກ້ອງໜ້າບໍ່ໄດ້. ເຂົ້າເຮັດຫຍັງ? ເຂົ້າຫຍັງ? ຫ່ານຄືເຂົາຊິຫຼຸດມື. ຫຼິ້ນນ້ຳ ຫຼິ້ນນ້ຳ ນ້ຳຕົກຕາດ ແລ້ວຊິພາໄຕ່ຄ້ອນໄມ້ໄປ ສ່ຽງຢູ່ເນາະ ຖ່າຍກໍໄດ້ ອັນໂທລະສັບຕົກນ້ຳ ທາງໄປ ນີ້ ບັນຍາກາດຕາມທ້ອງໄຮ່ທ້ອງນາ ອາບນ້ຳເຢັນໆ. ແດດຕົກ ຮະ? ຍ້ອນແສງເນາະທາງນີ້ ຍ້ອນແສງເນາະ. ເອົາລະ ດຽວຈັກມື້ມາຖ່າຍຄລິບປາຕີ້ຢູ່ນີ້ເນາະ ມາຫຼິ້ນ. ບັນຍາກາດມາໄດ້ເນາະ ມາກັນສີ່ຄົນມື້ນີ້. ນ້ຳກໍພໍດີຫຼິ້ນເລີຍ. ໄປໃສ? ຈຸ່ມ ຈຸ່ມ ຈຸ່ມ. ປາ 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 ປາ. ເອົາລົງ ເອົາລົງ. ເອົາອີກ. ນຫຼິ້ນນ້ຳ. ນີ້ແຫຼະໝ່ອງພັກເຮົາ ຍາມມື້ແລງເຮົາກໍໄດ້ມານອນເຝົ້າເນາະ ເຝົ້າຫຼີ່ ດຽວມັນຈະມີຄົນມາແບ່ງປັນປາ. ມັນນະຊື້ມາແຮ່ງ 200 ປາຍບາດ ພໍດີ ມັນເປັນຄັນແບບຢືດໄດ້ຫົດໄດ້. ມັນບໍ່ດີ ແຕ່ໄປໂດນໂຕຕຳແຂນນີ້ຫັກສຳຄັນ. ຢູ່ທາງໃດ? ໄປ ກຳລັງຊິຂ້າມ. ຕັດອອກແທ້ ຈິງບໍ່? ຮະ? ຕັດອອກ ຕັດອອກ ຕັດເອງ ຕັດໃຫ້. ກິນເຂົ້າ ກິນເຂົ້າ. ມັນເປັນສັກເດລຸ້ນສຸດຍອດອັນນັ້ນນະສັນ ມີອີກເດ້ຕົວໜຶ່ງໃຫຍ່ກວ່ານີ້. ເອີ ທຳແຂນນີ້ຕົວໜຶ່ງຫັ້ນ ເນົ່ານະ ເຕັມຜູ້ດຽວ ທຳແຂນຕົວນີ້ຫັ້ນ. ບໍ່ແມ່ນຕົວດຽວເດ້ ເນົ່າສາມໂຕ ປາໂດ ປາໂດ ອີກໝໍ້ ປາໂດ ປາໂດອີກໝໍ້ອີກ ຄືປາໂດມັນເປັນຈັ່ງໃດ? ເປັນຕົວນະ ໜ້າປາກມັນແຫຼມມານີ້ ຄືກັນນີ້ແຫຼະ ຄ້າຍໆກັນເດີ ປາຄໍ່ ໜ້າມັນແຫຼມໄປຄ່ອຍຢູ່ນີ້ ຂ້ອຍເຫັນແລ້ວ ປາດຸກກໍຖືກສາມ ມັນເນົ່າ ກິນເລື່ອງໃດຢູ່ຄອງອະ ມັນກະທຽມເດ້. ໂອ້ ໝູກະທຽມ ເຫັດສົມ ສຸດຍອດ ປາໂດນະ ປາດຸກ ປາໂດກໍຫໍ່ເບິດແຫຼະນະ ມັນເນົ່າມອງໄວ້ ມອງຟອງໃຫຍ່ ອັນນີ້ ສັ່ງເບັດປະ ລອງລະປາ 300 ບາດ ໄປຫຍັງກະ ກັບດຽວກໍພໍ ຮະ ບໍ່ເຫັນໃຜ ປາໂດເດ້ ເອົາເຫຍື່ອປອມຊິ ປາໂດນີ້ເຫຍື່ອ ບໍ່ເຂົ້າໃຈວ່າຊິປາໂດລຸ້ນແຂງ ລຸ້ນແຂງ ລຸ້ນຂາ ມັນກໍບໍ່ໄດ້ເຫຍື່ອປອມ ບໍ່ມີເງິນຕິ ບໍ່ 300 ບາດ ສັ່ງບໍ່? ເລັກໆໂບລານເລີຍ ສັ່ງບໍ່? ແບບນີ້ໄດ໋ ຍົດພ້ອມ ລອກຍົດບໍ່ ຫຼືລອກຫຍັງວະ ລອກເບດ ລອກເບດມັນແຫຼະ ບໍ່ແມ່ນລອກທຳມະດາ ລອກແບບແພງໆ ລາຄາ 6-7 ພັນ ລອກ